ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມການປ່ຽນແປງຄັ້ງຍິ່ງໃຫຍ່ຂອງບຶງໜອງບົວໃໝ່ ຢູ່ບ້ານຈອມເພັດໃຕ້ກັບຈອມເພັດເໜືອ ແລະກະບ້ານສ້າງເຫວີຍ ເຊິ່ງເປັນສາມບ້ານ ແລະກະບ້ານຫາດຊາຍຂາວ ເຊິ່ງສີ່ບ້ານດັ່ງກ່າວນີ້ຈະຢູ່ຈຸດອ້ອມຂອງບຶງເນາະ. ຕະກີ້ນີ້ເປັນບຶງເນາະ ເປັນບຶງໜອງບົວໃໝ່ ບຶງໜອງບົວໃໝ່ເບິດແຖວນີ້ນະ ບຶງໜອງບົວໃໝ່ເບິດແຖວນີ້. ແຕ່ມາຮອດປັດຈຸບັນນີ້ແມ່ນຖືກການພັດທະນາ ກໍຄືໄດ້ມີການຖົມບຶງ ຖົມນ້ຳ ຈົນເຫຼືອແຕ່ເປັນດິນແລ້ວເນາະ. ເຂົາເຈົ້າຊິມີຈັດເປັນໂຊນເມືອງໃໝ່ ຫຼືວ່າສະຖານທີ່ໃໝ່ ຈະມີຕຶກອາຄານສູງຂຶ້ນ ເພິ່ນກຳລັງຊິມີການກໍ່ສ້າງ. ແລ້ວນີ້ຫາກະຖົມແລ້ວນະ ດິນອັນນີ້ເຮົາເຈົ້າເບິ່ງສະພາບນະ ຖືວ່າເຂດນີ້ແມ່ນເຂດບຶງໜອງບົວໃໝ່ ແຕ່ມາປັດຈຸບັນນີ້ແມ່ນຈະຖືກການພັດທະນາຖົມນ້ຳນະ ເອົາດິນມາຖົມນ້ຳໃຫ້ເປັນພື້ນທີ່ດິນ ແລ້ວກໍຊິປຸກອາຄານຫຼັງໃຫຍ່ໃສ່ ຄ້າຍໆຄືບຶງທາດຫຼວງ ຖ້າເຮົາເຄີຍເຮັດບຶງທາດຫຼວງເນາະ. ປັດຈຸບັນກໍເປັນໂຊນເສດຖະກິດ ຫຼືເປັນໂຊນທີ່ຕຶກອາຄານສູງຫຼາຍ ກາຍເປັນແຫຼ່ງໃໝ່ຂອງແລນມາກອັນໜຶ່ງເນາະ. ແຕ່ວ່າ ແລະບຶງໜອງບົວໃໝ່ກໍເຊັ່ນດຽວກັນເນາະ ຈະຖືກພັດທະນາເຊັ່ນດຽວກັນ. ຊັ້ນເຮົາເບິ່ງສະພາບແວດລ້ອມນີ້ຈະເປັນແນວໃດ ແລ້ວຊິໃຫ້ເບິ່ງພາບຫຼັງ ພາບຈຳລອງວ່າສະໄໝຕະກີ້ເປັນແນວໃດ ເພາະວ່າພື້ນທີ່ດັ່ງກ່າວນີ້ເປັນພື້ນທີ່ທີ່ປະຊາຊົນທຳມາຫາກິນຫຼາຍເຊັ່ນຄົນເນາະ. ປະຊາຊົນສະໄໝຕະກີ້ກໍອາໄສແຕ່ບຶງໜອງບົວໃໝ່ນີ້ເປັນແຫຼ່ງເຮັດໄຮ່ເຮັດນາ ແລ້ວກໍຫາປູຫາປາກິນຊີວິດປະຈຳວັນໃນສະໄໝຕະກີ້. ມາຮອດປັດຈຸບັນປີ 2025 ຖືວ່າມີການປ່ຽນແປງໄປຫຼາຍແລ້ວນະ ຫາເຫັນສະພາບ ຖືວ່າມີການພັດທະນາແລ້ວເຮັດໃຫ້ແຫຼ່ງທຳມາຫາກິນຂອງປະຊາຊົນກໍຖືກລົບລ້າງ ຫຼືວ່າຖືກທຳລາຍໄປນະ. ສິ່ງໃໝ່ເຂົ້າມາກໍຊິມີສິ່ງດີ ແລະ ສິ່ງບໍ່ດີທີ່ຕາມມາ ທີ່ມີຜົນກະທົບຕາມມາ ກໍຄືການພັດທະນາ. ທຸກການພັດທະນາກໍຈະມີສະພາບແວດລ້ອມທີ່ເປັນທາງບວກ ແລະ ທາງລົບ ໃນການຜົນກະທົບຕາມມາເນາະ. ອັນນີ້ກໍເປັນຫຼີກລ່ຽງບໍ່ໄດ້ ເມື່ອມີການພັດທະນາກໍແນ່ນອນ ຜົນກະທົບກໍຕ້ອງມີຕາມ. ເຮົາມາເບິ່ງພາບຈຳລອງຢູ່ເຂດບຶງໜອງບົວໃໝ່ ໃນສະໄໝຕະກີ້ແມ່ນເປັນບຶງທີ່ມີໃຫຍ່ ແລະ ມີດອກບົວ ມີປູປານານ້ຳຫຼາຍ ແລະ ເປັນພື້ນທີ່ທີ່ໃຫຍ່ ເປັນແຫຼ່ງນ້ຳໜຶ່ງທີ່ສາມາດປູກເຂົ້າ ມີປູປາຫຼາຍຢູ່ໃນເຂດນີ້ ແລະ ເປັນພື້ນທີ່ໜຶ່ງ ເປັນແຫຼ່ງອາຫານທີ່ສຳຄັນໃຫ້ແກ່ປະຊາຊົນຢູ່ໃນອ້ອມຂ້າງບຶງໜອງບົວໃໝ່ ມີບ້ານຈອມເພັດໃຕ້ ບ້ານຈອມເພັດເໜືອ ບ້ານສ້າງເຫວີຍ ບ້ານຫາດຊາຍຂາວ ເຊິ່ງສີ່ບ້ານອ້ອມຂ້າງຢູ່ໃນບຶງຕອນນີ້ ທີ່ທຳມາຫາກິນຮ່ວມກັນ ແລະ ກໍມີການປູກເຂົ້າເປັນແຫຼ່ງທີ່ໃຫຍ່ຢູ່ເຂດບຶງໜອງບົວໃໝ່ ແລະ ມາເບິ່ງສະພາບແລ້ວ ຖືວ່າໃນສະໄໝຕະກີ້ມີຄວາມອຸດົມສົມບູນ, ຍາມປາປູກໍສາມາດກິນໄດ້ ແລະ ກໍຍາມປູກເຂົ້າກໍມີເຂົ້າປູກຢ່າງຫຼວງຫຼາຍ. ຖືວ່ານ້ຳຢູ່ເຂດນີ້ບໍ່ມີບົກແຫ້ງ ແລະ ເປັນແຫຼ່ງທີ່ທຳມາຫາກິນ ແລະ ເຂດນີ້ກໍເປັນເຂດໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ໃນສີ່ບ້ານດັ່ງກ່າວ ເຊິ່ງນອນຢູ່ໃນເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຖືວ່າອັນນີ້ກໍເປັນພາບຈຳລອງໜຶ່ງໃຫ້ເຫັນວ່າໃນສະໄໝຕະກີ້ແມ່ນທຳມາຫາກິນແບບນີ້ ແລະ ເປັນພື້ນທີ່ຂອງຊາວໄຮ່ຊາວນາທີ່ປູກເຂົ້າລ້ຽງຊີບ ແລະ ຫາປູປາເພື່ອມາລ້ຽງຄອບຄົວ ໃຫ້ລູກຫຼານໄດ້ມີການສຶກສາ ຫຼືວ່າໃຫ້ລູກຫຼານໄດ້ມີອາຫານການກິນໃນແຕ່ລະມື້ ໃນແຕ່ລະວັນ ເຊິ່ງເປັນເຂດໜຶ່ງທີ່ມີຄວາມໝາຍຄວາມສຳຄັນຫຼາຍຕໍ່ກັບພໍ່ແມ່ປະຊາຊົນ. ແຕ່ປັດຈຸບັນກໍກາຍເປັນພື້ນທີ່ໜຶ່ງທີ່ກຳລັງມີການຖົມ ເພື່ອຈະເຮັດເປັນພື້ນທີ່ເປັນໜອງບົວໃໝ່ທີ່ເປັນທັນສະໄໝ ຫຼືວ່າມີຕຶກອາຄານສູງທີ່ຈະເກີດຂຶ້ນໃໝ່ ແລະ ເປັນເຂດໜຶ່ງທີ່ກຳລັງທີ່ຈະພັດທະນາໃຫ້ເປັນເມືອງໃໝ່ ຫຼືວ່າເປັນພື້ນທີ່ໃໝ່ ເພື່ອທຳການຄ້າຂາຍ ຫຼືວ່າອາດຈະມີເປັນໂຊນອີໂຄໂນມີ ກໍອາດຈະເປັນໄປໄດ້ ຄືກັບບຶງທາດຫຼວງ ເພາະວ່າບຶງທາດຫຼວງກໍເປັນເຊື່ອມໂຍງກັນ ບຶງທາດຫຼວງນ້ຳກໍຈະພັດຜ່ານມາເສັ້ນໜອງບົວໃໝ່ເຊັ່ນດຽວກັນເນາະ. ກະຊັ້ນເຮົາມາເບິ່ງໃນຊ່ວງທີ່ເພິ່ນມີການບຸກເບີກ ຫຼືວ່າທຳການຖົມບຶງໜອງບົວໃໝ່ ແລະ ມີການສັດຈອນອັນໃດ ເຮົາກໍເບິ່ງນຳກັນເລີຍ. ຂໍຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງທີ່ຈະເຫັນມຸມມອງໃນການພັດທະນາ, ກໍຈະເປັນສິ່ງໜຶ່ງຈະມີທັງບວກ ແລະ ທັງລົບ, ຈະມີ impact both side negative and positive for developments for ໜອງບົວໃໝ່ Lakes is very important resources for the food for the local people, for villages ຈອມເພັດໃຕ້, ຈອມເພັດເໜືອ, ສ້າງເຫວີຍ, ຫາດຊາຍຂາວ villages of ສີສັດຕະນາກ district, ວຽງຈັນ capital is was to develop this area to be modern buildings and economy zone is like to the ທາດຫຼວງ Lake that they develop for economy zone.